ເປັນຕາອອນຊອນພີ່ນ້ອງເອີຍ. ຄົນໄປເຮັດວຽກເຮັດງານ ຈົນໄດ້ເປີດຮ້ານທຳມາຫາກິນ ເປີດຮ້ານຄ້າຂອງຕົວເອງເນາະ. ຖືວ່າເລັກໆນ້ອຍໆ ກະເປັນອັນຮ້ານຄ້າຂອງຕົວເອງເນາະພີ່ນ້ອງເນາະ. ອັນນີ້ເປັນຮ້ານຄ້າຂອງສ່ຽວບ່າວກ້ອງພີ່ນ້ອງເອີຍ. ເຂົາໄປເຮັດວຽກເຮັດງານມາກະໄດ້ເງິນມາເປີດຮ້ານເປີດຫຍັງພີ່ນ້ອງເອີຍ. ມາເບິ່ງສິນຄ້າຂ້າງໃນເນາະ ຣີວິວຮ້ານນຳກັນເນາະ. ຖືວ່າມີສິນຄ້າຂອງໄທ ຂອງຫວຽດ ຂອງຈີນ ກໍຄືບ່າວກ້ອງໄດ້ຖ່າຍໃຫ້ເບິ່ງເນາະ. ກໍຄືເປັນນ້ຳພັກນ້ຳແຮງຂອງເຮົາ ຄົນໄປເຮັດວຽກເຮັດງານອີກຄົນໜຶ່ງ ຄອບຄົວໜຶ່ງເນາະ ທີ່ສາມາດລ້ຽງລູກລ້ຽງເຕົ້າໄດ້ເນາະພີ່ນ້ອງເນາະ. ອັນນີ້ຄືລູກຄ້າເນາະ ລູກຄ້າແຕ່ລະມື້ ໂອ້ ວົນວຽນໄປຫຼາຍໆ ຫຼາຍຄົນເດ້ເນາະ. ຄືວ່າຕອນເຊົ້າ ໄລຍະຕອນເຊົ້ານີ້ຄົນກະທ່ຽວໄປທ່ຽວມາເນາະ. ໂອ້ ດຽວໄປຫາຢູ່ຫາກິນ. ຄືວ່າມື້ຄືນນີ້ໄປສາມຄົນ ຄືວ່າເນາະ. ອັນນີ້ກະຮ້ານຄ້າ ໂອ້ ມີຂອງຂາຍຫຼາຍເດີພີ່ນ້ອງເອີຍ. ພວກເຄື່ອງດື່ມ ພວກຫຍັງກະ ໂອ້ ໂອເຄ ຂະໜົມຂະໜົມ ຖືວ່າຄຶກຄື້ນນະ ຕອນເຊົ້າຕອນແລງເນາະ. ຄົນນີ້ເຂົ້າມາຫຼາຍຂະໜາດເລີຍເນາະ. ອັນນີ້ຄືພໍ່ຄ້າເນາະ ເຈົ້າຂອງຮ້ານ ເຮັດສູ່ຢ່າງຄືກັນເດີກະໄດ້ ແຕ່ວ່າຂາຍຈາມຂາຍຫຍັງ ຂາຍແນວກິນແບບອັນສຳເລັດຮູບກະໄດ້ເນາະ ກະມີໃຫ້ບໍລິການນະເພິ່ນນະ. ເອົາສູ່ຢ່າງອີ່ຫຼີ ຄືນ້ຳພັກນ້ຳແຮງເທີໄປເຮັດວຽກເຮັດງານຢູ່ຝັ່ງໄທເດີພີ່ນ້ອງເອີຍ. ນີ້ກະຄ່ອຍເຮັດເພິ່ນວ່າ ຮ້ານຄ້າເພິ່ນ ຝົນຕົກມາກະຮົ່ວເຮົາວ່າ ໃສ່ສັງກະສີຫວຽດພີ່ນ້ອງເອີຍ ມັນແຫຼະ ຂອບມັນບໍ່ຄ່ອຍດີ ມັນບາງ ເບິ່ງຊິ ບາງແຮງ. ໃສ່ຂອບບໍ່ຖືກອີກ ມັນເລີຍອັນຮົ່ວນະພີ່ນ້ອງ. ອັນນີ້ແນວກິນເພິ່ນເນາະ. ປີ້ງຈາມເພິ່ນວ່າ ທາງນີ້ປີ້ງຈາມເຂົາເຈົ້າເອີ້ນເນາະ. ປຸກແລ້ວລະບໍ່ປ້າ? ຍັງ ໂອ້ຍ ຢາກໃຫ້ມັນແລ້ວຢູ່ນີ້ ຍັງເປັນ 400 ພຸ້ນ ຍັງ 400 ພຸ້ນ. ຈັກຊິແລ້ວບໍ່ແລ້ວ. ໂອ້ ພໍດີເລີຍເນາະ ໝໍເຈາະຂະໜາດເລີຍ ຝົນຕົກຫ້ຳຕະຫຼອດເລີຍ. ເອີ ຫ້ຳຕະຫຼອດ ຫ້ຳຍາກຄັກ ຕົງອ່ອນນີ້ກໍຈົນບໍ່ໄດ້ຍຸບ. ແມ່ນບໍ່? ຊື້ເລີຍ ຄັກອີ່ຫຼີ ໝໍເຈາະຂະໜາດເນາະ. ຄັກຢູ່. ປູກມື້ນີ້ກໍຫ້ຳມື້ນີ້ ປູກມື້ນີ້ຫ້ຳມື້ນີ້. ເອີ ຄັກໆ ຊ່ວງນີ້. ເຍົາະຢາງ 2000 ປາຍລະ. ໄປໃສພໍ່ເຖົ້າ? ໂອ້ຍ ໄປເຮັດຖຽງ. ສະບາຍດີກ່ອນຕິ ສະບາຍດີກ່ອນ ສະບາຍດີກ່ອນຕິ. ເອີ ສະບາຍດີ. ອັນນີ້ກໍຜູ້ສາວນ້ອຍເດີພີ່ນ້ອງເອີຍ. ເອົ້າ ຊິເປີດຊ່ອງອັນນີ້ ອີຫຼ້ານີ້ ຜູ້ສາວບ້ານເຮົາພີ່ນ້ອງ ກຳລັງເປັນແສກເປັນສາວ. ນີ້ຫຼັງຄາເພິ່ນພີ່ນ້ອງເອີຍ. ແຕ່ວ່າຄົນກະມາຕະຫຼອດນະ ຊ່ວງເຊົ້າຊ່ວງແລງນະ ເພາະວ່າມັນມີຂອງຢູ່ຂອງກິນ ແລ້ວກະພວກອັນ ຫຍັງເຂົາເອີ້ນ ແນວເຮັດແນວກິນນະ ມັນຄົບເຄື່ອງນະພີ່ນ້ອງ ພວກເຄື່ອງປອກເຄື່ອງປຸງຕ່າງນາ ຂອງກິນຫຼິ້ນຕ່າງນາ ມັນເອົາມາຄົບເລີຍ ເພາະວ່າມີຂອງກິນແຊ່ຟຣີດນຳເນາະ ພວກແຊ່ຟຣີດແຊ່ຫຍັງຄົບເຄື່ອງ. ຫຼືວ່າລູກຄ້າເພິ່ນກໍມາຕະຫຼອດນະພີ່ນ້ອງເອີຍ. ມື້ນີ້ກໍໄດ້ມາເບິ່ງບັນຍາກາດ ເພາະວ່າແຕ່ລະເທື່ອມາຖ່າຍແຕ່ຖືກແຕ່ຊ່ວງແລງເນາະ ຊ່ວງແລງ ບໍ່ໄດ້ມາຊ່ວງເຊົ້າ. ຄືວ່າບັນຍາກາດຕອນເຊົ້າກະຄືຄຶກຄື້ນຄືຈັ່ງຊີ້ລະພີ່ນ້ອງ. ບາງຄົນກະມາຂາຍຫອກຂາຍຫອຍ ເພິ່ນຮັບຊື້ຫອຍນຳ ນີ້ ກັບບັນຊີມຸກເນາະ ນີ້ຮັບຊື້ຫອຍນຳພີ່ນ້ອງ. ສາມ ນີ້ຫອຍ ຮັບຊື້ຫອຍອີ່ຫຍັງແລ້ວ ນີ້ຮັບຊື້ຫອຍນຳພີ່ນ້ອງ ຮັບຊື້ຫອຍ ເອົາສູ່ຢ່າງບັກອັນນີ້ນະ ໂພດ ນີ້ແຫຼະພີ່ນ້ອງເອີຍ. ໂອ້ ເພິ່ນເຮັດສູ່ຢ່າງສູ່ແນວອີ່ຫຼີເດ້ ອັນນີ້ເຈົ້າຂອງຮ້ານເນາະ. ຖືວ່າຂາຍໄດ້ຕະຫຼອດເນາະ ຊ່ວງເຊົ້າໄດ້ຕະຫຼອດເດ້ພີ່ນ້ອງເອີຍ. ຕອນເຊົ້າຕອນແລງ. ຊ່ວງເຊົ້າຕອນແລງ ແຕ່ວ່າຊ່ວງສວຍໆມາ ພໍ່ຄ້າວ່າຢາກຢູ່ເຮືອນປານໃດເດ້ພໍ່ຄ້າ ຫາລາຍໄປ ຫາລາຍໄປໂລດເດ້ເນາະ. ບໍ່ອຶດແຕ່ແນວເຮັດເພິ່ນນະ ຜູ້ບອກຜູ້ບ່າວເຂົ້າມາ ວົນວຽນເຂົ້າມາ ເພາະວ່າມັນມີຫຼາຍຢ່າງຂາຍນະພີ່ນ້ອງ. ເບິ່ງຕິນະ ຂອງຢູ່ຂອງກິນ ເພາະວ່າຂອງນີ້ກຳລັງລົງໃໝ່ໆນະ. ອັນນີ້ຕູ້ແຊ່ ອັນພວກເຄື່ອງດື່ມ ນ້ຳໃນຕ່າງນານາ ນ້ຳສີ ນ້ຳຫວານນະພີ່ນ້ອງ. ແລ້ວກະອັນ ດຽວຊິພາເບິ່ງອັນຂອງແຊ່ຟຣີດເນາະ ແບບແນວເຮັດຢູ່ເຮັດກິນນະ ພວກເປັດ ພວກໄກ່ ປາ ປາຕາຍ ປາດຸກ ປາດຸກແຊ່ຟຣີດພີ່ນ້ອງ ມີເບິດເນາະ. ພວກລູກຊອກລູກຊິ້ນ ພວກຂອງກິນເດັກນ້ອຍເນາະ ປີ້ງເອັນ ປີ້ງຫຍັງ ເປັດໄກ່ກໍມີພີ່ນ້ອງ ຂອງຫຼາຍຢ່າງຢູ່ ຊິເອົາມັນມາຂາຍເນາະ. ແລ້ວອີ່ຫຍັງໂຕນີ້ ກະແລັມເນາະ ກະແລັມພີ່ນ້ອງ ອັນນີ້ກະແລັມເນາະ ກະແລັມ ບ້ານທາງນີ້ເອີ້ນກະແລັມ ທາງໄທເອີ້ນໄອຕິມ ເອີ້ນອັນນັ້ນໄປເນາະ. ນີ້ພີ່ນ້ອງ ຫຼາຍຢ່າງຢູ່ດອກ ຂອງລໍເດັກນ້ອຍ ມັນກໍເອົາມາຂາຍກໍໄດ້. ອັນນີ້ພວກຜັກພວກຫຍ້າເນາະ ໝາກແຕງ ໝາກຫຍັງ ໝາກຫຸ່ງ ດຽວຊິປູກໃຫ້ ຝາກມັນມາຂາຍຢູ່ ຂາຍຕໍ່ປະມານ ຊື້ມາຈັກບາດນີ້? ຕົກໂລຈັກບາດ? ໂລຈັກກີບ? ໝື່ນໜຶ່ງ ໝື່ນໜຶ່ງເທົ່າໃດວະ? ໝື່ນລະແສນນີ້ລະ. ໝື່ນລະແສນ 12 ໂລແສນໜຶ່ງ ພີ່ນ້ອງເອີຍ ແມ່ນບໍ່? ໝື່ນໜຶ່ງກໍ 12 ໂລເນາະ 12 ໂລແສນໜຶ່ງ ແສນກີບ ກໍມັນຕົກຢູ່ 100 ກວ່າບາດພີ່ນ້ອງ 12 ໂລນະ. ແຕ່ວ່າມັນກໍໂອເຄຢູ່ດອກເນາະ. ມີຂອງແຊບພີ່ນ້ອງ ທີວີເດ້ນີ້ ພາບພະຍົນ ພາບພະຍົນເນາະ ຄົນໄທເຂົາເອີ້ນພາບພະຍົນພີ່ນ້ອງ ໜັງ ໜັງ ແກ້ມເຫຼົ້າຂາວ ແກ້ມເຫຼົ້າຂາວ. ຄືວ່າຊ່ວງນີ້ເຂົາເຈົ້າກໍມາຊື້ເນາະ ມາຊື້ອັນ ເຮັດມາດດີໆເດີເນາະ ມາຊື້ຊ່ວງເຊົ້າພີ່ນ້ອງ ເພາະວ່າມື້ນີ້ໄດ້ໂອກາດມາຖ່າຍຕອນເຊົ້າ ເພາະວ່າແຕ່ລະເທື່ອຖ່າຍມີແຕ່ຕອນທ່ຽງຕອນບ່າຍໄປ ຄົນບໍ່ຄ່ອຍຄຶກຄື້ນຄືຕອນເຊົ້າ. ອັນນີ້ຄົນໄປນາແລ້ວ ຄົນໄປໄຮ່ໄປນາຊ່ວງນີ້ເນາະ. ປົກກະຕິເຂົາມາເຊົ້າ ຫຼາຍຢູ່ຄົນ. ແນວຢູ່ແນວກິນເຂົາກໍມີເອງນະ ຊ່ວງນີ້ມັນຫາງ່າຍເນາະ. ບາງຄົນຈັກໜ້ອຍກໍເບື່ອດອກ ຈັກໜ້ອຍກໍມາຊື້ຮ້ານນັ້ນຄືເກົ່າແຫຼະ. ເອົາແລ້ວກໍຜົງຊູລົດແປ້ງນົວ ເພາະວ່າຮ້ານນີ້ກໍຄືຮ້ານດຽວທີ່ບໍລິການໄດ້ດີເນາະ. ເພາະວ່າບາງຮ້ານເຮົາກໍບໍ່ໄປປຽບທຽບໃສ່ດອກ ບາງຄົນເພິ່ນທຸລະທຸລີເພິ່ນເນາະ ເຮົາກໍຊື້ຊ້າໜ້ອຍໜຶ່ງ. ອັນນີ້ກໍເຊື່ອເພິ່ນເຮັດເອງເດ້ພີ່ນ້ອງ ເຮັດເອງນີ້ ແຕ່ວ່າມັນມຸງນີ້ ເບິ່ງຕິ ໂປ່ງໆຢູ່ນີ້ ຂອບ ເອົາໄມ້ງັດໃສ່ ມັນເປັນສັງກະສີ. ໃຫ້ໄວ້ ຂາຍໃຫ້ປ້າໃນຕົວຫອຍ ຈະໄດ້ດອກ ຈະມາຕົ້ມກິນໃນເຮືອນນີ້ນະ. ຈະໄດ້ຈັກໂລ? 2-3 ໂລກໍເອົາ. ໂລເທົ່າໃດ? ໂລ 20 ເຮົາຂາຍໂລ 20 ແລ້ວຫວາ? ຮະ? ໂລ 20 ບໍ່ ໂລ 40 ໂລ 3 ເອົາ ອັນ 25 ເອົາ ເຮົາຊື້ 23 ໄດ໋. ເອີ ແມ່ນ 25 27 ເຮົາຂາຍ. ໂອ້ຍ ຂາຍແດ່ຈັກ 2-3 ໂລ ຮ້ານດຽວກັນ 25 ກໍໃຫ້ 2000 ແລ້ວເດ້. ເພິ່ນມາຊື້ຫອຍພີ່ນ້ອງເອີຍ. ດຳໂລລະໄດ້ຢູ່ ດຳ ຄຳດຳໂລ. ເອົາ 2 ໂລກໍເອົາໄປ 2 ໂລໃຫ້ແດ່ 27 ມາ. ອ້າວ ຜູ້ອື່ນຕົວກໍດີ ໃຫ້ແດ່ກວ່າ. ບໍ່ ແລ້ວກໍຍັງຊິມາອີກ ກໍດີ ຢ້ານຂາດຕະຫຼາດນະ. 2 ໂລບໍ່ໄດ້ຫຼາຍ. ເດີພີ່ນ້ອງ ເພິ່ນກຳລັງຕໍ່ກັນ. ຈັກ 2 ໂລຜູ້ດຽວນີ້. ອຸ້ຍ ອັນນີ້ຫຼານສາວເພິ່ນພີ່ນ້ອງ ໄປເອົາມື້ນັ້ນແຫຼະ. ອີ່ຫຼ້າສະບາຍດີນະເລັວ ສະບາຍດີກ່ອນ. ເອີ ຈັກຄວາມກັນນະ ເອົານ້ອງຕື່ນແຕ່ເຊົ້າຂະໜາດເດີພີ່ນ້ອງເອີຍ ຫຼານມັນນະ. ບໍ່ຍາກນະ ໃຫ້ແດ່ວ່າ ເອີຍ ວິນເລດ ລູກຊາຍເພິ່ນ ຈະໄດ້ເຂົາກໍເອົາມາໃຫ້ອີກນີ້ 2 ໂລ ເອົາ 27 ກໍ 27 ໄປ. ຊື່ວິນເລດ ຊື່ວິນເລດເພິ່ນນະພີ່ນ້ອງເອີຍ. ຂະໜົມ ຂະໜົມ ເອົ້າ ມື້ນີ້ກໍປະມານນີ້ພີ່ນ້ອງ ມາເບິ່ງເນາະ ຄືຄວາມພູມໃຈຂອງຄົນໄປຂາຍເຫື່ອຂາຍແຮງເນາະ ຢູ່ບ້ານເພິ່ນເມືອງເພິ່ນ ແລ້ວກໍໄດ້ມາເຮັດຂອງຕົວເອງ ໄດ້ພໍໄດ້ເຮັດໄດ້ຫາໃນບ້ານໃນເມືອງເຮົາເນາະ ກໍເປັນປະມານນີ້. ໄປຫອມ ແລ້ວໄປປະນ້ອງ ແລ້ວເມືອຍາມກໍເອົາເມືອປະເດີ. ອັນນີ້ເພິ່ນກໍຂາຍຫອຍພີ່ນ້ອງ ຊື້ນຳຂາຍນຳເນາະ. ຫຼັງຈາກທີ່ຈະໄປສົ່ງແມ່ເຖົ້າ ລາວກໍຊິຊື້ໄປຕົ້ມບໍ່ແມ່ເຖົ້າ? ຊື້ໄປຕົ້ມແຫຼະ. ໄປຕົ້ມ. ເຈັບແນ່ ຊື້ໄປຕົ້ມ. ເອົາ ພໍ່ຄ້າກໍຊື້ອອກຂາຍເຂົ້າ ຊື້ເຂົ້າຂາຍອອກຢູ່ນີ້ແຫຼະພີ່ນ້ອງເອີຍ. ເອົາສູ່ຢ່າງສູ່ແນວອີ່ຫຼີເນາະ. ເອົາ ພີ່ນ້ອງເອີຍ ນີ້ຄືແຫຼະ ຄືຄວາມພູມໃຈຂອງຄົນໄປເຮັດວຽກເຮັດງານ ໄດ້ຂອງຕົວເອງ ກໍໄດ້ເຮັດໄດ້ຫາຂອງຕົວເອງນະພີ່ນ້ອງເອີຍ. ມັນກໍໄດ້ ນີ້ແຫຼະພີ່ນ້ອງ ເຮັດເອົາສູ້ເອົາ. ບ້ານເຮົາບາງບ່ອນມັນກໍໄດ້ ບາງບ່ອນມັນກໍບໍ່ໄດ້ເນາະ ແລ້ວແຕ່ວາສະໜາຜູ້ໃດມັນເດ້ເນາະ. ເອົາ ໂອເຄພີ່ນ້ອງ ປະມານນີ້ເນາະ ມື້ນີ້ເນາະ. ເຖົ້າ ເຂົາເຈົ້າມາແຕ່ໃສ່ບາດໃສ່ຫຍັງເນາະ. ພີ່ນ້ອງ ຕອນເຊົ້າເນາະ ຄົນກະໄປມາ ສ່ວນມາກເຂົາເຈົ້າອອກມານາຊະກ່ອນເນາະ ເພາະວ່າບາງຄົນກະກາງຄືນໄປຫາໄຕ່ກົບໄຕ່ຂຽດ ຫາປູຫາປາ ເຊົ້າມາກະໄດ້ແນວຢູ່ແນວກິນ. ບາງຄົນເພິ່ນກະພຸ້ນແຫຼະ ຊ່ວງແລງພຸ້ນແຫຼະ ຊ່ວງແລງພຸ້ນແຫຼະຈັ່ງຊິໄດ້. ຫັນໜ້າມາດູແມ່ຄ້ານ້ອຍ ຫັນໜ້າມາເລັວ ໜ້າມາ ຍິ້ມຈັກໜ່ອຍ ຍິ້ມຈັກໜ່ອຍ ບໍ່ຟັນເບະ ຍິ້ມ ຍິ້ມ ຍິ້ມ. ແມ່ຄ້ານ້ອຍພີ່ນ້ອງເອີຍ. 4 ອັນກັບ 54 5 ຢາກຊິໄປເອົາເງິນບໍ່? ກໍໄປນຳຊະ ໄປ ໄປແລ້ວ ໄປ ເອົາໃຫ້ນ້ອງ. ເອີ ບາດແລ້ວເຈົ້າກໍຊິແລ່ນເອົາລົດແລ່ນມາສົ່ງ. ອີ່ຫຼ້າ ເອົານ້ອງເຂົ້າໃນເດ້ ມັນຝົນລິນໃສ່ຫົວເດ້. ເອົາ ພີ່ນ້ອງ ກໍປະມານນີ້ເນາະ ພີ່ນ້ອງເນາະ. ນີ້ແຫຼະ ນ້ຳພັກນ້ຳແຮງ ຄົນເຮົາໄປເຮັດວຽກເຮັດງານ ໄດ້ລູກຊາຍຄົນໜຶ່ງ ອັນລູກຊາຍຫຼ້າເພິ່ນເດ້ ເພິ່ນໄດ້ລູກສອງຄົນເດ້ ພີ່ນ້ອງເອີຍນະ. ໄດ້ລູກຊາຍຫຼ້າ ບໍ່ເຄີຍໄຫ້ຈັກເທື່ອນະ. ສະບາຍດີ ສະບາຍດີພຸ້ນລະ ສະບາຍດີ ເສຍວິນເລດ ເສຍວິນເລດເນາະ ເສຍວິນເລດເດີພີ່ນ້ອງເອີຍ. ເອົາ ພີ່ນ້ອງ ນີ້ແຫຼະຮ້ານເພິ່ນ ປະມານນີ້ພີ່ນ້ອງເອີຍ.